ກິນອາຫານອາເມລິກາມື້ນີ້ ເປີດດ້ວຍຂະໜົມປັງ ຕາມດ້ວຍເບຍ ແອັບເປີໄທເຊີ. ຫິວເຂົ້າແຮງ ອົດບໍ່ໄດ້ ໃສ່ຂະໜົມປັງກ່ອນ. ເບິດໄປສອງກ້ອນ. ໂອ້ຍ ສະເຕັກຂ້ອຍຊິເບິດຢູ່ບໍ່ນີ້? ຂະໜົມປັງເຂົາເຈົ້າອົບໃໝ່ໆ ມັນຍັງຮ້ອນໆຢູ່ນີ້ ມັນຍັງຮ້ອນໆນຸ້ມໆ. ຕ້ວຍກັບອີ່ຫຍັງເກາະ ຈັກເຂົາເຈົ້າເອີ້ນອີ່ຫຍັງ ບໍ່ຮູ້ນະ. ຫວານໆ ມັນໆ ຫອມຊິນນາມອນໜ້ອຍໜຶ່ງ. ແຊບຢູ່. ມື້ນີ້ເຮົາກໍມາຕາມເທຣນເນາະ ແຕ່ງໜ້າປຸງຈືດ. ເຮົາກໍຈະມາໃນແບບຫຍັງ ແບບລາວເອີ້ນແບບໜ້າລ່ອນ. ດຽວເອົາບັນຍາກາດໃຫ້ເບິ່ງ. ຮ້ານອາຫານອາເມລິກາກະສ່ວນຫຼາຍກະປະມານນີ້ແຫຼະ ມີເປັນບາເຫຼົ້າ ແລ້ວກະມີຈໍທີວີຫຼາຍໆແບບນີ້ ສະໄຕເພິ່ນ. ອາຫານມາແລ້ວ. ມື້ນີ້ເຮົາສັ່ງສະເຕັກກິນກັບມັນຝຣັ່ງກັບສາລີ. ເຮັດດັດຈະລິດກິນອາຫານອາເມລິກາກ່ອນເດີ ມັນຈຶ່ງໄດ້ອັດຖະລົດ. ໃສ່ຜ້າກັນເປື້ອນກ່ອນ ເພາະວ່າເຮົາກິນມຸມມາມ ເຮົາເປັນຄົນບໍ່ຄຽມ. I like well done. Let's see. Well done too. ເນຍ ກິນອາຫານອາເມລິກາເດີ. ສະເຕັກ well done. So good. One. Mashed potato. We have broccoli grill. I have shrimp. They have ເຂົ້າໜຽວ. ອັນນີ້ໃສ່ຫຍັງ? ເຄັມ. I like this steak crab. Mashed potato, fat. Is it okay here? Pretty good. Good steak. Only 8 ounce, but it's a big one for like 8 ounce. It's perfect size, right? I like mashed potato. ກິນສະເຕັກແກ້ມເບຍເຢັນໆ ໂອ້ຍ ຈະແມ່ນສະໃຈ. ກິນແລ້ວກັບບ້ານໄປນອນກ່ອນເດີ.